ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ກະມາເຮືອນສາວແດງເນາະ ມື້ນີ້ ບ່າວບາງມາເພີເລີວ່າຊັ້ນນະ ບາງຄົນອາດຈະສົນໃຈເນາະ. ອັນນີ້ກໍຄືເຮົາມາຢ້ຽມຢາມຖາມຂ່າວເພິ່ນນີ້ແລ້ວ ບໍ່ໄດ້ເຮົາມາແຕ່ເຫິງນະພີ່ນ້ອງ ກໍເລີຍວ່າຊິມາໃຫ້ເບິ່ງເນາະ. ເພິ່ນກຳລັງເຮັດເພີເລີຢູ່ຫັ້ນນະ ແລ້ວກໍຊິມາຖາມວ່າ ເພິ່ນຈັດສັນເວລາໃນການທຳຄວາມສະອາດເຮືອນຊານບ້ານຊ່ອງຈັ່ງໃດແດ່ຫັ້ນນະ. ເຫັນ FC ຄອມເມັນຫຼາຍໆຄົນກໍວ່າ ສາວລອຍຄືແບບ ຖ້າປຽບທຽບແຕ່ທາງສາວລອຍນະ ວ່າສາວລອຍຄືເຮືອນຮົກແທ້ຫັ້ນນະ ແລະ ໃຫ້ມາເບິ່ງເຮືອນນ້ອງແດງແດ່ ໃຫ້ມາເບິ່ງເຮືອນສາວແດງແດ່ວ່າ ເພິ່ນຄືສະອາດງາມຕາແທ້ເຮືອນເພິ່ນຫັ້ນນະ. ໄປ ດຽວຊິມາສອບຖາມນຳກັນພໍ່ແມ່ພີ່ນ້ອງ. ມື້ນີ້ກໍມາກັບ ເຫັນອ້າຍເພິ່ນແດ່ ເຫັນບ່າວນົງແດ່. ສະບາຍດີບ່າວນົງ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ມື້ນີ້ກໍມາ ມານຳກັນຄືເກົ່າເດີມື້ນີ້. ເພິ່ນເລີຍເນາະ ນີ້ເນາະ. ສະບາຍດີບ່າວລາວ. ສະບາຍດີບ່າວບາງ. ໂດຍ ມາເຈີກັນອີກແລ້ວເນາະ. ເຈີກັນອີກແລ້ວໄດ໋. ແມ່ນ ເຈີກັນອີກແລ້ວພີ່ນ້ອງເອີຍ. ມື້ນີ້ມາພົບມາພໍ້ອ້າຍເພິ່ນແດ່ ພໍ່ແມ່ພີ່ນ້ອງ. ເພິ່ນກໍມາງານຄືເກົ່າຫັ້ນແຫຼະ. ມື້ນີ້ອາກາດລົມເນາະ. ແມ່ນ ເຂົາວ່າມັນໜາວໃສ່ເດືອນ 3 ບໍ່ ຫຼືຈັ່ງໃດ ເດືອນ 3 ອອກໃໝ່. ໂອ້ ເດືອນ 3 ອອກໃໝ່ 3 ຄ່ຳ. ແມ່ນ ໜາວ. ບ້ານບ່າວນົງກໍເຮັດຫຍັງມື້ນີ້ ເດືອນ 3 ອອກໃໝ່ 3 ຄ່ຳ? ບ້ານເຮົາງຽບກິບ. ບໍ່ໄດ້ເປີດປະຕູລາວ. ອາດຈະໄມ່ມີຊົນເຜົ່າກັນ. ບໍ່ມີເນາະ. ແມ່ນ ທາງລາວລຸ່ມນະ ໜ້າຈະມີລາວລຸ່ມກັບຜູ້ໄທ ໜ້າຈະມີ. ແມ່ນໆ ຜູ້ໄທບ້ານບ່າວບາງນີ້ບໍ່ໄດ້ເຮັດບຸນບໍ່? ຢູ່ຕາແລວເຂົາເຮັດຢູ່. ໂອ້ ສະເພາະ ເຂົ້າ. ແມ່ນ. ບໍ່ ຊິບຸນກອງເຂົ້າກໍແມ່ນແລ້ວກະບຸນເດືອນ 3 ເຂົານັ້ນແຫຼະ. ກິນເຂົ້າປອກເຂົ້າປຸ້ນກັນ ຫຼືວ່າ ແຕ່ລະເຮືອນເນາະ. ແມ່ນ ເຂົາກໍກິນລ້ຽງກັນ ສັງສັນກັນ ແລ້ວແຕ່ຊົນເຜົ່າເນາະ. ແມ່ນໆ. ມາຫານ້ອງແດງບໍ່ມື້ນີ້ກໍ? ແມ່ນ ມາຫານ້ອງແດງ. ໄດ້ຍິນຂ່າວວ່າເພິ່ນມ້ຽນເຮືອນມ້ຽນຊານສະອາດງາມຕານະ. ມາທຽບໃສ່ກັບສາວລອຍແລ້ວ ຮົກແທ້ວ່າຊັ້ນ FC ເຫັນກໍໄດ້. ເຄື່ອງອັນນ້ອງແດງບໍ່ຫຼາຍບໍ່ຈັກ. ຈັກແລ້ວ ແຕ່ວ່າ ເຄື່ອງອັນນ້ອງລອຍຫຼາຍກວ່າບໍ່ຈັກ ມັນກໍເລີຍມ້ຽນບໍ່ແລ້ວຈັກເທື່ອ. ໂອ້ ດຽວຊິມາສອບຖາມເພິ່ນ ອັນ ເບິ່ງນຳກັນເດີ. ໂດຍ ເພິ່ນຢູ່ຢູ່ບໍ່ພີ່ນ້ອງ? ຄືວ່າງຽບແທ້ນີ້ນະ ຫຼືວ່າເອົາລູກນອນແລ້ວແມ່ນຈັກເດ. ພຸ້ນ ເຫັນແຕ່ເປໄກວລົງເລັງລົງເລັງຢູ່ເທິງພຸ້ນ ຢູ່ຢູ່ພີ່ຈັກ. ກໍຊິແມ່ນຄວາມ FC ເວົ້າມາແຫຼະເນາະ ເດີນເຮືອນເພິ່ນກໍສະອາດງາມຕາ ຂີ້ຫຍົງຂີ້ເຫຍື້ອອີ່ຫຍັງກໍບໍ່ໄດ້ມີເນາະ. ບ່ອນຖິ້ມຂີ້ເຫຍື້ອເພິ່ນກໍຢູ່ພຸ້ນ ພຸ້ນ ເຫັນບໍ່? ບ່ອນເຮືອນເພິ່ນກໍຈັດສັນດີເນາະ ມີສວນຜັກ ສວນຜັກສວນຄົວເພິ່ນນັ້ນແຫຼະເນາະ. ເຮືອນເພິ່ນນີ້ສະອາດອີ່ຫຼີເດ້ພໍ່ແມ່ພີ່ນ້ອງເນາະ ບໍ່ແມ່ນຕັ້ງເວົ້າດອກ. ການຈັດສັນເຮືອນຊານເພິ່ນນີ້ງາມເນາະ ເປັນລະບຽບດີ. ບໍ່ວ່າຈະເປັນການປູກຕົ້ນໄມ້ເນາະ ການຮັກສາຄວາມສະອາດ ເພິ່ນເກັບມ້ຽນເຄື່ອງກໍເປັນລະບຽບເນາະ. ນີ້ເລີຍ FC ຈັ່ງວ່າ ໃຫ້ໄປເບິ່ງແດ່ເດີ ວ່າໄປເບິ່ງທາງເຮືອນອັນສາວແດງເພິ່ນແດ່ວ່າ ເພິ່ນຄືເຮັດເຮືອນ ຫຼືວ່າທຳຄວາມສະອາດບ້ານຊ່ອງເຮືອນເພິ່ນຫັ້ນນະ ເປັນລະບຽບແທ້ຫັ້ນນະທຸກຄົນ. ນີ້ເນາະ ດຽວຂຶ້ນມາເບິ່ງນຳກັນກ່ອນທຸກຄົນ. ຂຶ້ນເຮືອນຂຶ້ນຊານເພິ່ນກ່ອນເດີ ບາດນີ້ ເຫັນບໍ່? ນີ້ ອັນນີ້ຄືທາງເຮືອນເພິ່ນນີ້ ເຫັນບໍ່? ໂອ້ ມືດເດ້ທຸກຄົນ. ນີ້ເດ້ ເຫັນບໍ່? ລູກເພິ່ນກໍມີສະບາຍກໍໄຂ້ແດ່ບໍ່ ຫຼືວ່າຈັ່ງໃດລະມື້ນີ້ເນາະ? ເຄື່ອງຂອງເຮືອນຊານບ້ານຊ່ອງເພິ່ນເປັນລະບຽບຈົບງາມ ພໍ່ແມ່ພີ່ນ້ອງ. ກະເຮືອນເພິ່ນກະສູງເນາະ ສູງກະຄືຊິເປັນລະບຽບກວ່າເຮືອນຕ່ຳຢູ່ເນາະ. ສູງແລ້ວກະອາດຕາແດ່ບໍ່ ຫຼືວ່າຈັ່ງໃດ ບ່າວບາງກໍບໍ່ແນ່ໃຈເດີໂຕນີ້. ແຕ່ວ່າເຄື່ອງຂອງເພິ່ນກະຄືຊິບໍ່ຫຼາຍສ່ຳສາວລອຍດອກເນາະທຸກຄົນ. ນີ້ ຊິປະມານນີ້ແຫຼະ. ຄືມີເຫັນຄົນຊ້ຳປີ. ໂອ້ ເພິ່ນຢູ່ລຸ່ມພີ້ນະທຸກຄົນ. ພີ້ໆໆ ເອົາໆໆ ດຽວຊິມາສອບຖາມເພິ່ນນຳກັນ. ມາພີ້ສາວແດງ ສອບຖາມແດ່ຈັກໜ້ອຍ. ເຖິງເຕີບຫັ້ນແຫຼະເນາະ. ປາດໂທ້ ໝູເຈົ້າກໍເຮັດລຸຍໆຢູ່ເນາະ. ສະບາຍດີ. ສະບາຍດີ. ອັນຂາຍຖ່ານນະໄດ້ຈັກແສນເດ້? ໄດ້ປະມານ 400,000 400,000 ປາຍ. ປາດໂທ້ ຂວັດໝົດເລີຍເນາະ ເຮັດກຶ່ງເປິງຢູ່ພຸ້ນເນາະ. ໝົດແລ້ວ. ໝົດເລີຍພີ່ນ້ອງ. ມີໄມ້ລະ ເອົາ ໄມ້ກໍໝົດເຜົາໄມ້ ໝົດເຜົາໄມ້ ນີ້ ຊິໄປເຜົາຖ່ານແນວໃດນໍບາດນີ້? ມັນຍາກໄມ້. ບໍ່ແມ່ນໄມ້ເຮົາເອງເນາະ. ໂດຍ ໄມ້ຄັນຊື້ ເຂົາຕ້ອງຊື້ເໝົາເປັນຕົ້ນເລີຍບໍ່? ເປັນຕົ້ນ. ໂອ້ ຮອດບໍ່ຕົ້ນລະແສນ? ຈັກໄປຊື້. ໂອ້ ເພິ່ນຂາຍໝົດເລີຍ ພໍ່ແມ່ພີ່ນ້ອງ ຂາຍຍົກໃຫ້ໝົດເລີຍເນາະ. 31 ໝົດ 31 ສອບ. ໂອ້ ສະແດງວ່າເຈົ້າຄວັດຕຳຫຼັງຫັ້ນໄດ້ຢູ່ 16 ສອບ. ໂດຍ. ພໍດີໝົດເລີຍ ພໍ່ແມ່ພີ່ນ້ອງເອີຍ. ອັນ ຢາກມາຖາມຢ່າງໜຶ່ງແດ່ນີ້ ເຈົ້າຈັດສັນເຮືອນແນວເລີ ເຈົ້າເອົາເວລາເລີ ຄືວ່າເຈົ້າກໍມີລູກນ້ອຍ ຈັ່ງໄປປັດໄປກວາດເຮືອນ ທຳຄວາມສະອາດໄດ້ຫັ້ນ? ໃຫ້ມັນນອນ. ໃຫ້ເພິ່ນນອນແລ້ວຈັ່ງໄປທຳຄວາມສະອາດ. ໂດຍ. ໂອ້ ມັນນອນແລ້ວເຮັດໄປ. ອໍ ບໍ່ໄດ້ນອນນັ້ນເຮັດບໍ່ໄດ້. ຖ້າເພິ່ນໃຫ້ແລ້ວກໍໄດ້ມາເອົາເພິ່ນອີກ. ໂດຍ. ເຫັນ FC ວ່າອັນເຮືອນສາວແດງຫັ້ນສະອາດວ່າຊັ້ນເນາະ ບໍ່ຮົກຕາ ບັດເຮືອນສາວລອຍພັດວ່າຮົກຕາ ໃຫ້ໄປເບິ່ງແດ່ເດີວ່າຊັ້ນ ໃຫ້ໄປຖາມສູດມາໃຫ້ສາວລອຍແດ່ວ່າຊັ້ນເນາະ ວ່າສາວລອຍເພິ່ນນະ ເຮືອນເພິ່ນມັນຮົກແຕ່ວ່າ FC ຈຶ່ງວ່າມີສະອາດນະ. ຄັນມີຮັກສາຄວາມສະອາດດີໆ ມີໄດ້ເນາະ. ຢູ່ມ່ວນ. ໂອ້ ສະແດງວ່າເຈົ້າກໍມັກໃນຄວາມສະອາດນັ້ນແຫຼະເນາະ ແຕ່ວ່າເພິ່ນຈັດສັນບ້ານຊ່ອງເພິ່ນກໍເປັນລະບຽບ. ໂອ້ ລຸກມາແລ້ວແຫຼະ ເອົາລູກມີໄຫ້ບໍ່ຕອນເຊົ້າ? ໃຫ້ກິນນົມແລ້ວ ອີ່ມແລ້ວໃຫ້ມັນນອນຫຼິ້ນ. ໂອ້ ນອນຫຼິ້ນແລ້ວເຈົ້າມາກວາດ. ໂດຍ. ເອົາ ດຽວຊິມາບອກອັນສາວລອຍເພິ່ນແຫຼະບາດນີ້ ເພິ່ນນະຂາຍຢູ່ອັນບຸນເພັງ ອັນກໍມີດື້ໆໄປເລີຍ ບຸນເພັງກໍໄດ້ ສາມາດເອົານ້ອງໄດ້ ແລ້ວກໍປັດກວາດໄດ້ ແຕ່ບໍ່ຮູ້ວ່າເພິ່ນຊິປັດກວາດໄດ້ບໍ່ຫັ້ນນະ ອັນທາງສາວລອຍຫັ້ນນະ. ມັນບໍ່ໄດ້ຮັກສາ. ຢ້ານແບບນັ້ນແຫຼະ. ອັນນີ້ກໍຊິໄປສອບ ອັນນັ້ນກໍລູກເພິ່ນກໍໃຫຍ່ແລ້ວ ຂານໄດ້ແລ້ວເນາະ. ອັນນີ້ລູກນ້ອຍໆເດ້ນີ້ ຕິດແມ່ເລີຍເດ້ທຸກຄົນເນາະ ປະໄມ່ໄດ້ເລີຍເດ້ ປະນີ້ໄຫ້ເລີຍນີ້. ແຮງເຕັກເພິ່ນມີສະບາຍເນາະ ມີສະບາຍແລ້ວກະເພິ່ນໄຫ້ແອບຕະຫຼອດ. ເພິ່ນກໍແຮງຢຽບໄປເຮັດວຽກເດ້ ສາວແດງກໍໄດ້. ເພິ່ນວ່າຄັນແມ່ນັ່ງກໍໄຫ້ໂລດນີ້ ເພິ່ນວ່າຢ່າໃຫ້ແມ່ຢືນກ່ອນວ່າ ແມ່ເພິ່ນກໍໄດ້ພາຍ່າງ ແລ້ວກະອຸ້ມຍ່າງໄປຍ່າງມາເນາະ ແຕ່ຄັນປົງແລ້ວກໍໄຫ້ໂລດເນາະ. ມັນນອນແລ້ວ ຊັກເຂົ້າກໍຫົ່ມ ເສື້ອອັນນັ້ນ ເສື້ອ. ອໍ ເອົາເວລາລຸນອນ ແລ້ວຈັ່ງໄປຊັກຜ້າຫົ່ມ. ໂດຍ. ບໍ່ວ່າຈະເປັນຊັກຜ້າຫົ່ມບໍ່ ປັດກວາດ ທຳຄວາມສະອາດເນາະ. ໂດຍ. ໂອ້ ເພິ່ນເອົາເວລານີ້ ພໍ່ແມ່ພີ່ນ້ອງ ຢ້ານວ່າອັນອຸ້ມລູກໄປນຳຊະດອກ. ອຸ້ມແລ້ວ ມື້ວານນີ້ກໍປັດແຖວນີ້. ປັດໄປນຳ ແລ້ວມັດຄັກໆແລ້ວ ປັດໄປນຳ. ປັດໄປນຳ ອຸ້ມໄປນຳ. ຈຳເປັນເລີຍເດ້ເນາະ ເພິ່ນມີຢູ່ແຫຼະ ເພິ່ນມີສະບາຍນະທຸກຄົນ. ໜຶ້ງເຂົ້າແບບນັ້ນແຫຼະ. ອຸ້ມໄວ້. ໜຶ້ງເຂົ້າກໍໄດ້ອຸ້ມໄວ້. ດັງໄຟກໍອຸ້ມຈົນມັນເຂົ້າສຸກ. ນີ້ເດ້ ເຫັນບໍ່ພໍ່ແມ່ພີ່ນ້ອງ ມາຫວັງມາຖາມແລ້ວມື້ນີ້ຫັ້ນ ໄຂຂໍ້ຂ້ອງໃຈເນາະ ກະ FC ກະໜັກໆ ເພິ່ນກະຈະເຮືອນພາກັບໂຕສາວລອຍຫັ້ນແຫຼະມາເບິ່ງເນາະ ມື້ໜ້າມື້ໃນກ່ອນພໍ່ແມ່ພີ່ນ້ອງເອີຍເນາະ ຈັ່ງຊິພາເພິ່ນມາເບິ່ງເນາະ. ອັນນີ້ຄືເອົາມາເວົ້າສູ່ເພິ່ນຟັງກ່ອນ ເພິ່ນກະຖາມຕະຫຼອດຢູ່ໃດ໋. ອັນນີ້ກະເມືອພຸ້ນ ແລ້ວກະເວົ້າສູ່ເພິ່ນຟັງວ່າເຮືອນຊານນາງແດງຫັ້ນສະອາດ ແລ້ວກະເພິ່ນເຜົາຖ່ານບໍ່ ເພິ່ນໄດ້ໝູໃຫຍ່ບໍ່ ເວົ້າສູ່ເພິ່ນຟັງຫັ້ນນະ. ເພິ່ນກະຮູ້ຈັກແບບທຳຄວາມສະອາດຫຼາຍຢ່າງ ຫາກມີຮູ້ວ່າເພິ່ນຊິເອົາໃຈໃສ່ບໍ່ ຫຼືວ່າແນວໃດແຫຼະ. ແຕ່ວ່າມື້ນັ້ນນະເຫັນເພິ່ນຊັກເຄື່ອງຢູ່ມື້ນະ ແຕ່ກະໄມ່ໄດ້ເຮົາໄປຫາເພິ່ນອີກ. ເພິ່ນວ່າຊັກເຄື່ອງໃຫ້ລູກ ເພິ່ນວ່າ ຊັກເຄື່ອງໃຫ້ລູກ ຊັກເຄື່ອງໃຫ້ຜົວ ຄືວ່າແລ້ວເພິ່ນກະເອົາຜົວແຕ່ນ້ອຍເນາະ ກະຍັງບໍ່ທັນໄດ້ຮູ້ຈັກ. ຄືເອີຍເພິ່ນນີ້ກະໜ້າຈະແບບຜ່ານ ອັນນີ້ກະຄືໜ້າຈະລ້ຽງນ້ອງຈົນໃຫຍ່ເນາະ. ໂດຍ. ແລ້ວເພິ່ນກໍຮູ້ຈັກແບບທຳຄວາມສະອາດ ຫຼືວ່າຫຍັງຕ່າງໆນັ້ນແຫຼະທຸກຄົນ. ນີ້ ຕົວນີ້ຈະເປັນເຮືອນຄົວເພິ່ນນີ້ ເຫັນບໍ່? ເຮືອນຄົວເພິ່ນນີ້ກໍທຳຄວາມສະອາດລະອຽດເລີຍ ພໍ່ແມ່ພີ່ນ້ອງເນາະ ຈັດສັນເປັນລະບຽບ. ຍ່າງໄປຍ່າງມາເລີຍ ຂີ້ດິນມັນບໍ່ຄັກ. ຂີ້ດິນມັນຕິດຕີນເຮົາເອງເນາະ. ອັນນີ້ຂີ້ຝຸ່ນບໍ່ໄດ້ເຂົ້າບໍ່ນີ້? ນີ້ເດ້ຂີ້ຝຸ່ນອັນນີ້. ໂອ້ ມັນປິວເຂົ້າເນາະ. ໂອ້ ມັນຕ່ຳເນາະ ມັນຕ່ຳຢູ່. ຍັງເປັນຂີ້ດິນຢູ່ເດ້ທຸກຄົນນີ້ ເພິ່ນຍັງບໍ່ທັນໄດ້ເທຈອດກັນ. ເປົ່າເຮົານັ້ນກໍເຕັມໝົດແລ້ວ ຄັນມີກວາດເນາະ. ມັນເຕັມໝົດ. ກໍຢູ່ມ່ວນໆອີກ. ໄປວຽກມາ. ຕ້ອງໄດ້ທຳຄວາມສະອາດຄູ່ມື້ເນາະ. ເພິ່ນຈະອາໄສເວລາວ່າງເດີ ພໍ່ແມ່ພີ່ນ້ອງ ວ່າງກໍຄືລູກ ເຕັມນັ້ນແຫຼະ. ເບິ່ງກໍມີມ່ວນມີຄັກໂລດແມ່ນບໍ່? ຄົນເຄີຍທຳຄວາມສະອາດວ່າຊັ້ນຊິ ພໍ່ແມ່ພີ່ນ້ອງ ຄົນເຄີຍປັດເຄີຍກວາດ ກໍຊິໃຫ້ຢູ່ຊື່ໆກໍບໍ່ໄດ້ ຄືວ່າຫັ້ນແຫຼະ. ຄືກັບ FC ຫຼືວ່າພໍ່ໃຫຍ່ແມ່ໃຫຍ່ຮັບຊົມເບິ່ງນັ້ນແຫຼະເນາະ ບາງທີກໍ FC ເພິ່ນກໍເຫັນແລ້ວກໍຢູ່ມີມ່ວນຄືກັນນັ້ນແຫຼະ ເພິ່ນກໍຈະບອກວ່າ ຮັກສາຊັ້ນຊີ້ນະ ເພິ່ນກໍຈະໃຫ້ສາວລອຍເພິ່ນທຳຄວາມສະອາດນັ້ນແຫຼະພີ່ນ້ອງ. ແລ້ວບາງກໍຈະເຮົາໄປຫາສາວລອຍອີກນະ ແລ້ວກໍເວົ້າສູ່ເພິ່ນຟັງ. ຖ້າມີໂອກາດພຸ້ນແຫຼະຈັ່ງຊິມາ ຈັກຊິມາໄດ້ຈັກບໍ່ແຫຼະ. ແມ່ນ ອັນນັ້ນກໍເອົາລູກຢູ່ແຕ່ເຮືອນເດ້ ເພິ່ນກໍບໍ່ໄດ້ໄປທາງໃດນະ. ພໍ່ເພິ່ນກໍໄປເຮັດງານເຮັດເຮືອນນຳເຂົາບໍ່ ຄືວ່າ. ສາວລອຍເພິ່ນກໍເອົາລູກຢູ່ເຮືອນນະ ກໍໄດ້ ໃຄຢູ່ດອກ ລູກເພິ່ນໃຫຍ່ເນາະ ລູກເພິ່ນໃຫຍ່ແລ້ວ ແຕ່ວ່າຊ່ວງຫຼັງໆນະມີສະບາຍ ອັນນັ້ນກໍໄດ້. ອັນນີ້ກໍເຫັນຂີ້ມູກປະລຸດປຸດປິດຢູ່ ເປັນຫວັດເດັກນ້ອຍເນາະ. ເປັນຫວັດນ້ອຍໆຊ່ຳນີ້. ແມ່ນແຫຼະ ເດັກນ້ອຍເປັນຫວັດນະ ຍາກນະ ເຫັນບໍ່ ນັ້ນ. ກິນຢາກໍເຊົາ. ກິນຢາໝົດຈັກກອງ. ເປັນສະເລດ ມັນຫຍັງອັນນີ້ເນາະ. ເປັນສະເລດ ພໍ່ແມ່ພີ່ນ້ອງເອີຍ. ລູກສາວແດງນີ້ ໝູເພິ່ນກໍນອນອຸລຸຍຢູ່. ໝານແລ້ວບໍ່ນີ້ຮະ? ຕົວຕຸ້ຍກໍເນາະ. ເກີຫຳມື້ລະຈັກເທື່ອນີ້? ໂອ້ຍ ມື້ນີ້ຫຳຈົນ 2 ເດືອນແລ້ວ. ປະໃຫ້ມັນຢູ່ທຳມະຊາດນີ້. ປະໃຫ້ມັນໄປຫາກິນຕອນພຸ້ນແຖວຫ້ວຍແຖວໜອງ. ໂອ້ ມັນຫາດຸດເນາະ. ມັນຫາກິນຫອຍ. ນີ້ຕື່ນແລ້ວອັນນີ້ ເອົ້າ ເຮັດອຸລຸຍທຸກຄົນ. ກິນອີ່ມແລ້ວ ກິນອີ່ມແລ້ວມັນກັບມາເອງ. ໂດຍ ມັນອາບນ້ຳແຕ່ພຸ້ນ. ຂູນນີ້ເດ້ເນາະ ຈັກຄວາມນັ້ນແຫຼະນີ້. ຂູນຜູ້ເຈົ້ານະໃຄນີ້ ຢ້ານແຕ່ຂົນ ຢ້ານແຕ່ອັນນັ້ນແຫຼະເນາະ. ເພິ່ນເອົາໄປແລ້ວແລ້ວພີ່ນ້ອງເອີຍ. ເບິ່ງແດ່ ເຮົາຊິເຮົາໄປເບິ່ງເຮືອນຄົວເພິ່ນ. ຈະນັ້ນໄປເວົ້າສູ່ສາວລອຍຟັງ ເຈົ້າໄດ້ເຮົາໄປບໍ່ ວ່າຊັ້ນ ມີເຄີຍເຮົາເດ້ວ່າ ນີ້. ອັນນີ້ເພິ່ນກໍຍັງກວາດທຳຄວາມສະອາດ ອັນນີ້ນ້ຳກິນບໍ່? ໂອ້ ນ້ຳກິນ ອັນນັ້ນບ່ອນລ້າງເນາະ ບ່ອນລ້າງຖ້ວຍລ້າງອີ່ຫຍັງ ເພິ່ນຈະປະມັນເນາະ. ອັນນີ້ຂີ້ຕາໄຟ. ເຮືອນຊານບ້ານຊ່ອງເພິ່ນຊ່ຳນີ້ເດີພີ່ນ້ອງເດີ. ເອົ້າ ບ່າວບາງກໍຈະຈົບໄວ້ພຽງຊ່ຳນີ້ລະ ສັ້ນໆ ຄລິບກໍໄດ້ ບໍ່ໄດ້ຍາວດອກ. ປຶບ ໄປກ່ອນພີ່ນ້ອງ. ເອົາ ຂອບໃຈສາວແດງຫຼາຍໆ. ໂດຍ ສະບາຍດີພີ່ນ້ອງ. ໄປ ມື້ໜ້າຈຶ່ງມາເບິ່ງ ເອົາຫົວຊິງໄຄມາໃຫ້ເພິ່ນປູກຢູ່ໂຮໜຶ່ງ ເງົາໜຶ່ງ ເປັນໂຮໜຶ່ງເດີ. ເອົາ ສູ້ໆເດີນາຍຊ່າງເດີ. ເປັນກຳລັງໃຈໃຫ້ນາຍຊ່າງ ສູ້ໆ. ນີ້ ເຮັດກໍໄກ່ ຊ່າງກໍຊ່າງເພິ່ນວ່າ ຍົກລະດັບ ອັນ ເລື່ອນຂັ້ນເດີ ເພິ່ນເປັນນາຍຊ່າງເລີຍ. ເອົາ ກໍໄກ່ພີ່ນ້ອງ ໄປ.